ດີເບິດທຸກຄົນເດີ. ໂດຍ ສະບາຍດີເນາະ ກະທາງເອື້ອຍເພິ່ນ. ກ່ອນອື່ນສະເໝີນີ້ ແລ້ວກະທີມງານຊິຂໍອະນຸຍາດຖາມຊື່ຂອງເອື້ອຍໄປກ່ອນເນາະ. ໂດຍ ຊື່ວ່າຈັ່ງໃດເອື້ອຍ? ຊື່ເອື້ອຍຫາ ຊື່ເທວີ. ຊື່ເອື້ອຍເທວີ. ເທວີ. ໂດຍ. ໂອ້ ຜູ້ໄທເທວີເດ້ນີ້ເນາະ. ເວົ້າງ່າຍໆ ຊື່ມ່ວນເນາະ. ຊື່ມ່ວນແຕ່ຂາດຟອງ. ເວົ້າຕະຫຼົກເດີນີ້ເດີ ຕະຫຼົກໄປນຳເດີ. ຊື່ມ່ວນແຕ່ຂາດຄອງ. ຂາດຫຍັງເອີຍ? ຂາດຄູ່ຄອງ. ອໍ ຂາດຄູ່ຄອງ. ແມ່ນ. ອໍ ຂາດຄົນຮູ້ໃຈ. ໂອ້ ໂອເຄ ບໍ່ເປັນຫຍັງ ຂາດສາວລານ້ອຍກັບສາວເມຍຊິຫາໃຫ້ໄດ້ເນາະ ສາວລານ້ອຍເນາະ. ໂດຍ. ເອື້ອຍອາຍຸຈັກປີແລ້ວ? ອາຍຸເອື້ອຍ 45 ປີ. ໂອ້ 45 ປີ. 45 ປີຍັງງາມຢູ່ເນາະ. ແມ່ນໆໆ ມີລູກ ມີລູກສອງຄົນ. ຜູ້ຍິງຄືຜູ້ຊາຍ? ຜູ້ຍິງເບິດສອງ. ໂອ້ ມີລູກຜູ້ຍິງ. ລູກສາວກົກກໍ 22 ປີ ລູກສາວຫຼ້າກໍ 18 ປີ. ໂອ້ ໂອ້ ຄັນເອົາມາເອົາກັບເພິ່ນນີ້ບໍ່ຍາກລ້ຽງລູກນ້ອຍ ເພາະວ່າໃຫຍ່ເບິດແລ້ວ. ໃຫຍ່ເບິດແລ້ວ ແລ້ວກໍມີຫຼານນ້ອຍອີກຄົນໜຶ່ງ 5 ປີປາຍແລ້ວ. ມີຫຼານອີກ? ໂອ້ ມີຫຼານນ້ອຍອີກ. ແມ່ນ. ແລ້ວທາງເອື້ອຍນີ້ໄດ້ເລີກລາກັບສາມີບໍ່? ແມ່ນ. ເລີກແລ້ວ. ກະຂໍໂທດຂໍອະໄພ FC ຫຼາຍເດີເນາະ ເພາະວ່າມື້ນີ້ກະການທີ່ເຮົາຖ່າຍທຳກະມີລົດຜ່ານຫຼາຍເນາະ ສາວລາເນາະ ໃກ້ທາງໃຫຍ່. ເຮືອນຂ້ອຍມັນໃກ້ກັບແຄມທາງຫຼາຍແຫຼະ ບາງທີເວລາເຮົາລົມກັນແຫຼະ ຊິບໍ່ໄດ້ຍິນນຳ ກໍຂໍໂທດຂໍອະໄພຫຼາຍໆເດີ. ໂດຍ ແມ່ນໆໆ ເພາະວ່າລົດສາຍເສັ້ນທາງນີ້ນະ ສາຍທາງເລກ 9 ມັນຊິແບບລົດມາຫຼາຍ. ເປັນທາງຜ່ານ. ແມ່ນ. ຜ່ານເຈົ້າອີກເນາະ. ແມ່ນ. ບໍ່ມາຈອດຈັກເທື່ອເນາະ ເນາະ. ແມ່ນ. ໂອ້ຍເນາະ ຕ້ອງຫາຄົນທີ່ວ່າມາຈອດແລ້ວ ວ່າຊັ້ນຊະ. ແມ່ນ. ໂດຍ. ໃນກໍລະນີທາງເອື້ອຍອອກມາເປີດໃຈນີ້ ທາງເອື້ອຍໄດ້ຕັ້ງເປົ້າບໍ່ວ່າຕ້ອງເອົາຜູ້ຊາຍໜ້າຕາແບບໃດ ອາຍຸສ່ຳໃດ? ຫຼັກໆເນາະ ສົມມຸດວ່າ ຄັນສົມມຸດວ່າມີຜູ້ອັນ ຫຼັກໆເລີຍ ສົມມຸດວ່າມີຜູ້ຊາຍຄົນໜຶ່ງເນາະ ທັກເຂົ້າມາວ່າອາຍຸຂ້ອຍ 70 ປີແບບນີ້ຫັ້ນນະ. ໂດຍ. ແລ້ວເຂົາຊິເຂົ້າມາຖາມຂ້ອຍວ່າ ເຈົ້າຊິຮັບໄດ້ບໍ່? ຂ້ອຍກໍວ່າ ເອີ ກະສົມມຸດວ່າເຈົ້າຮັບຂ້ອຍໄດ້ ຂ້ອຍກໍຮັບໄດ້ຫັ້ນນະ ກໍແບບບໍ່ໄດ້ລັງກຽດຫັ້ນນະ ແບບວ່າເຮົາກໍບໍ່ໄດ້ວ່າຊິວ່າ ອາຍຸອານາມມັນກໍພໍພຽງແຕ່ເປັນຕົວເລກຈັ່ງຊີ້ຫັ້ນນະ. ຂ້ອຍກໍອາຍຸຂ້ອຍກໍ 45 ປີຢູ່ແລ້ວ ຂ້ອຍກໍ ໂດຍ. ເຮົາກໍອາຍຸກໍຫຼາຍຄືກັນຫັ້ນນະ. ພໍແຕ່ແບບວ່າຫັນແຮງເນາະ. ແມ່ນ. ທີ່ວ່າອາຍຸ 70 ແລ້ວ ບໍ່ຫັນບໍ່ແຮງກໍບໍ່ເອົາເດ້. ແມ່ນ ບໍ່ເອົາຄືກັນໄດ໋ ເນາະ. ຊິຕ້ອງໄດ້ມາເບິ່ງກັນອີກກໍບໍ່ໄຫວແມ່ນບໍ່ລະ? ແມ່ນ ແມ່ນ. ໂອ້ ແລະທາງເອື້ອຍນີ້ໄດ້ຈຳກັດບໍ່ ຕ້ອງເອົາຜົວທາງໃດ? ແມ່ນ ກໍບໍ່ໄດ້ຈຳກັດເນາະ ຂໍແຕ່ວ່າຄັນທາງໃດເຂົ້າມາຈິງໃຈກະຍິນດີຕ້ອນຮັບຄືກັນ ທາງຂ້ອຍກະ. ໂອ້ ກໍຄືບໍ່ໄດ້ຕິເລີຍ ຊິເປັນໜຸ່ມທາງໃດກະຮັບໄດ້ເນາະ. ແມ່ນ. ແຕ່ຂໍແຕ່ເຂົ້າມາຫາເຮົາແບບດ້ວຍຄວາມຈິງໃຈ. ແມ່ນ. ໂອ້ ໂດຍ ທາງເອື້ອຍທີ່ຕອນນີ້ປັດຈຸບັນນີ້ເຮັດວຽກເຮັດງານຫຍັງ? ເອື້ອຍກະບໍ່ໄດ້ເຮັດວຽກເຮັດງານເລີຍ ຍາກຫຼານນ້ອຍເດ້. ສົມມຸດວ່າເຮົາຊິໄປຫາເຮັດວຽກເນາະ ເລີກວຽກເລີກການມາກະຊິບໍ່ທັນໄປຮັບເພິ່ນມາແຕ່ໂຮງຮຽນອີກ. ເພາະວ່າຂ້ອຍຢູ່ກັບຫຼານນ້ອຍສອງຄົນ ປັດຈຸບັນນີ້ນະ ຕອນນີ້ຫະ ຂ້ອຍຢູ່ກັບຫຼານນ້ອຍສອງຄົນ. ໂດຍ. ຄັນເພິ່ນບໍ່ຢູ່ ຂ້ອຍກໍຢູ່ຄົນດຽວຢູ່ໃນເຮືອນນີ້. ແຕ່ໃນກໍລະນີຖ້າວ່າທາງຝ່າຍຊາຍເພິ່ນມາເຫັນຄລິບນີ້ແລ້ວເນາະ ແຕ່ເພິ່ນຢາກເອົາເອື້ອຍນີ້ໄປອາໄສຢູ່ ຫຼືວ່າໄປຕັ້ງຫຼັກປັກຖານຢູ່ນຳສາມີນີ້ໄດ້ຢູ່ບໍ່ຊະ? ຄັນສົມມຸດວ່າເພິ່ນ ກໍລະນີເພິ່ນເວົ້າມາແບບນີ້ເນາະ ເຮົາກໍຍົກຕົວຢ່າງມາວ່າ ຄັນທ່ຽວໄປທ່ຽວມານະກໍໄປໄດ້ ສູ່ຄົນສູ່ແບບ ຂ້ອຍກໍບໍ່ມີຄົນຫັ້ນນະ ຫຼານນ້ອຍເຂົ້າໂຮງຮຽນແບບຊີ້ຫັ້ນນະ ມັນເລີຍແບບມັນຍາກຕົວນີ້ແຫຼະຂ້ອຍ. ພໍ່ກັບແມ່ຂອງຫຼານນ້ອຍເພິ່ນໄປໃສ? ແມ່ເພິ່ນກໍໄປຫາທຳລາທຳງານຢູ່ພຸ້ນແຫຼະ. ຢູ່ໄທພຸ້ນບໍ? ແມ່ນ. ໂດຍ ເພາະວ່າພໍ່ເພິ່ນກັບແມ່ເພິ່ນກໍເລີກລາກັນຫັ້ນນະ ແບບແຍກທາງກັນຄືກັນ. ຫຼານນ້ອຍຂ້ອຍກໍລ້ຽງຫຼານກຳພ້າຄືກັນ. ໂດຍ. ຂ້ອຍກັບຫຼານນະຫົວອົກດຽວກັນ. ໂດຍ ກໍແມ່ນເລີຍເນາະ ກໍຄືທາງເອື້ອຍເພິ່ນນີ້ກໍໄດ້ລ້ຽງຫຼານແດ່. ແມ່ນ. ຖ້າຊິໄປໄປໆມາໆນີ້ຄືວ່າໂອເຄເລີຍເນາະ. ແມ່ນ. ບັດນີ້ສົມມຸດທາງເອື້ອຍນີ້ ປັດຈຸບັນນີ້ຄ້າຂາຍຫຍັງຢູ່ໃນເຮືອນ? ໃນເຮືອນນີ້ຫະ? ໂດຍ. ຂ້ອຍກໍຢາກຄ້າຂາຍຢູ່ ແຕ່ວ່າເງິນມັນກໍຍາກນຳໃບອັນ ນຳໃບເງິນນີ້ແຫຼະ. ມັນກໍບໍ່ມີທຶນຫຼາຍນະ ເຮົາ ອີກຢ່າງເຮົາກໍເນາະ ຍັງຕັ້ງຫຼັກຕັ້ງຖານ ຍັງບໍ່ທັນໄດ້ໄດ້ຄັກເນາະ ເຮົາກໍເລີກລາກັບສາມີໄປ ເຮົາກໍແບບວ່າ ເຮົາກໍຕ້ອງຢືນໃຫ້ເປັນຫຼັກໃຫ້ລູກໃຫ້ຫຼານກ່ອນຫັ້ນນະ. ໂດຍ. ຂ້ອຍກໍເລີຍຕິ ແລກໆ ຂ້ອຍກໍເຄີຍລົງໄປເຮັດງານຢູ່ກຸງເທບຄືກັນ. ໂດຍ ໂດຍ ໂດຍ. ແມ່ນ. ຂ້ອຍຫາກໍມາຢູ່ອັນບ້ານນີ້ປົກກະຕິປີນີ້ແຫຼະ. ໂດຍ. ປີນີ້ແຫຼະ. ເອື້ອຍເລີກລາກັບສາມີດົນບໍ່? 2 ປີປາຍມາແລ້ວ. ໂອ້ 2 ປີປາຍແລ້ວ. ແມ່ນ. ກໍຄືວ່າເລີກກັນແລ້ວກໍຂາດຖາວອນແມ່ນບໍ່? ຂາດຖາວອນ ໂສດ 100% ເລີຍ. ບໍ່ໄດ້ປິດບັງອີກວ່າຍັງມີສາມີ ບໍ່ແມ່ນ ຂ້ອຍໂສດ 100%. ຢ້ານວ່າເລີກກັນ ແຕ່ວ່າຍັງແບບບໍ່ໄດ້ສີກໃບຢ່າຮ້າງກັນແບບນີ້. ສີກໃບຢ່າຮ້າງເຮັດແລ້ວຮຽບຮ້ອຍເບິດ. ດຽວນີ້ໄດ້ກົດຢູ່. ແມ່ນ. ກໍຄືຖ້າວ່າທາງເອື້ອຍນີ້ຊິສ້າງຄອບຄົວໃໝ່ ໂດຍ ຫຼືວ່າທາງຝ່າຍຊາຍຊິມາຫານີ້ ກໍຄືຊິບໍ່ມີຂໍ້ຂັດແຍ່ງເລີຍເນາະ. ແມ່ນ. ເພາະແຕ່ວ່າຄົນທີ່ເຂົ້າມາຫາກໍຂໍຢາກໃຫ້ຄົນທີ່ຈິງໃຈ ແລ້ວກໍເວົ້າເປີດເຜີຍນຳເດີ ແບບວ່າຄົນມີລູກມີເມຍຂ້ອຍກໍບໍ່ຢາກໄດ້. ໂດຍ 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 ໂດຍ. ຈັກໜ້ອຍເພາະວ່າເຈົ້າເປັນມືທີສາມມາແຍ່ງອັນ ໃຫ້ຄອບຄົວເຂົາແຕກແຍກຈັ່ງຊີ້ຫັ້ນນະ. ໂດຍ ຂ້ອຍກໍບໍ່ເອົາຄືກັນນະ. ໂດຍ ໂດຍ ຂ້ອຍກໍຂໍໃຫ້ເຂົາຄົນນັ້ນທີ່ເຂົ້າມາ ອັນ ມາເປັນຫຼັກເປັນຖານໃຫ້ ກໍໃຫ້ເຂົາເປັນໂສດໄປຄືຂ້ອຍ ວ່າຊີ້ຊະໄປ. ແມ່ນໆ. ປາຍພຸ້ນແຫຼະ. ກໍຄືວ່າເນາະ ໃນກໍລະນີຖ້າຄົນໃດຢາກເຂົ້າມາຫາເອື້ອຍເພິ່ນ ກໍໂສດ ຫຼືວ່າພ້ອມສ້າງຄອບຄົວເລີຍເນາະ. ໂດຍ. ໂດຍ ໂດຍ ໂດຍ. ໂດຍ. ທາງເອື້ອຍມີພີ່ນ້ອງກັນຈັກຄົນຊະ? ລວມເບິດຫັ້ນນະ ເກົ້າຄົນ. ໂດຍ. ແລ້ວກະຢູ່ແບບເປັນເຮືອນໃຜເຮືອນມັນ. ອັນນີ້ກະເຮືອນເອື້ອຍກົກ ເອື້ອຍກົກກະບໍ່ມີຜົວຄືກັນ. ໂອ້ ມີແຕ່ຜູ້ບໍ່ມີຜົວເນາະ. ແມ່ນ. ເພິ່ນຢູ່ນຳກັນຊ້ຳ. ເອື້ອຍຜູ້ຢູ່ກຸງເທບກະບໍ່ໄດ້ມີຜົວ ເພິ່ນມາຕໍ່ບັດກ່ອນຊິໂທ ຊິເຈົ້າມາສຳພາດ ແລ້ວເພິ່ນມາເປີດໃຈຄືກັນ ເອື້ອຍເພິ່ນກະ ເພິ່ນກະບໍ່ມີຜົວ ເພິ່ນກະລ້ຽງລູກຄົນດຽວຄືກັນນັ້ນນະ ກະມີແຕ່ແມ່ລ້ຽງດ່ຽວນະ ທຸກຂ້ອຍນີ້. ເບິ່ງເອື້ອຍເພິ່ນນີ້ຊິເປັນຄົນແບບເຮຮາ ຫຼືວ່າເປັນຄົນມັກມ່ວນເນາະ. ແມ່ນ ແມ່ນ. ຂ້ອຍເປັນຄົນແບບຂຳໆ ແລ້ວກໍມັກເວົ້າແບບຕະຫຼົກເຮຮາໃຫ້ຄົນອື່ນຫົວໄດ້. ໂດຍ ເປັນຄົນແບບວ່າບໍ່ຖືຕົວ. ແມ່ນ. ແບບນີ້ນະ ຄັນເຂົ້າໄປຢູ່ນຳແລ້ວກໍຄືວ່າອົບອຸ່ນເລີຍເນາະ. ແມ່ນ. ໂດຍ ໃນການທາງເອື້ອຍໃຊ້ເງິນ ຫຼືວ່າການໃຊ້ຈ່າຍແຕ່ລະມື້ແຕ່ລະວັນນີ້ນະ ເອື້ອຍໄດ້ຈາກລາຍໄດ້ມາໃສ? ຈາກລາຍໄດ້ມາຈາກລູກສາວເພິ່ນທີ່ສົ່ງມາດູແລແມ່ກັບລູກເພິ່ນ. ອໍ. ຄືລູກສອງຄົນເພິ່ນກໍບໍ່ໄດ້ປ່ອຍໃຫ້ຂ້ອຍຫັ້ນນະ ແບບເພິ່ນກໍໂອນມາໃຫ້ໃຊ້. ໂດຍ. ຄັນເພິ່ນໂທມາວ່າ ແມ່ ເງິນທີ່ລູກໂອນເມືອນະພໍໃຊ້ຢູ່ບໍ່? ໂດຍ. ກໍຕອບເພິ່ນວ່າ ກໍຍັງພໍໄດ້ໃຊ້ຢູ່ ແລະກໍບໍ່ຟ້າວໂອນມາກໍໄດ້ຫັ້ນນະ ແບບຂ້ອຍກໍຄິດເຫັນໃຈລູກໄປຫາເງິນເນາະ. ໂດຍ. ເພາະວ່າຂ້ອຍກໍຜ່ານຈຸດນັ້ນມາແລ້ວ ເພື່ອເຮົາຊິໄດ້ເງິນກູ້ກີບກູ້ອັດມັນກໍລຳບາກຫັ້ນນະ. ໂດຍ. ແລ້ວກໍມາຄິດໃສ່ວ່າລູກກະ ເຂົາກໍມີຄອບມີຄົວ ແລ້ວກະອີກຄົນໜຶ່ງເຂົາກໍຍັງໂສດຫັ້ນນະ. ໂດຍ. ໃນການໃຊ້ຈ່າຍທາງເອື້ອຍນີ້ໃຊ້ຫຼາຍສ່ຳໃດ ເບິດຫຼາຍສ່ຳໃດ? ທາງເອື້ອຍນີ້ຫະ? ໂດຍ. ແບບສົມມຸດວ່າເຮົາໄປສົ່ງລູກສົ່ງຫຼານເນາະ ຊື້ຂອງຢູ່ຂອງກິນກະຕົກຢູ່ປະມານ ເຕີມນ້ຳມັນ ນ້ຳມູກ ນ້ຳມັນລົດນີ້ກະ ອາທິດລະ 50-60 70 ພັນ. ໂດຍ. ລົດຈັກຂ້ອຍຂີ່ນີ້ ແລ້ວກະຊື້ຂອງຢູ່ຂອງກິນມາສູ່ຫຼານນ້ອຍກິນ ແລ້ວກະເຮັດຂອງກິນໄປໃຫ້ເພິ່ນໄປກິນຢູ່ໂຮງຮຽນນຳເດ້. ໂດຍ. ກະຕົກຢູ່ປະມານນັ້ນ ຄັນແມ່ນໄລ່ເປັນເງິນໄທເງິນອີ່ຫຍັງກະເນາະ ອັນເດືອນໜຶ່ງກະ ບໍ່ເດືອນກະເນາະ ມັນໃຊ້ຈ່າຍຄູ່ມື້ນີ້ມັນກະແພງ ກະເບິດຢູ່ປະມານແສນ 2 ແສນນີ້ແຫຼະ ຕໍ່ອັນນະ ເອົາ ເຮົາຊື້ຂອງກິນມາປະໄວ້ ແລ້ວກະຖ້າເຮົາໃຊ້ຈ່າຍໃນເຮືອນນີ້ນະ ເຮົາຊື້ແບບຊີວິດປະຈຳວັນເຮົານະ. ມື້ໜຶ່ງແສນ 2 ແສນບໍ? ບໍ່ ມື້ໜຶ່ງບໍ່ຮອດພຸ້ນດອກ. ໂອ້ ແບບເດືອນໜຶ່ງເບິດຈັກພັນຊະເອື້ອຍ? ເດືອນໜຶ່ງກະວ່າປະມານອັນ 2000 ແປວ່າວຽກບ້ານວຽກເມືອງເຂົາເຈົ້າມາເກັບນຳເດ້ ເຂົາວ່າ ເອີ ເວົ້າລວມໝ່ອງໜຶ່ງນີ້ກະ ເຂົາວ່າເດືອນໜຶ່ງ 3 ແສນເດີ ເຮົາກໍຕ້ອງໄດ້ ເບິດ ກໍເລີຍເປັນເງິນບາດ ເບິດເດືອນນີ້ ເດືອນຕົກໃຈປີນະ ກໍຄືຄວາມໝາຍ ເບິດປະມານຢູ່ 2000 ບາດ ຫາ 3000 ບາດ. ແມ່ນ. ພາຍໃນ 1 ເດືອນເນາະ. ແມ່ນ. ໃນການໃຊ້ຈ່າຍ ປະຢັດສຸດແຫຼະ ຂ້ອຍປະຢັດແຫຼະນະ. ອໍ. ບໍ່ກິນບໍ່ທ່ຽວບໍ່ຫຼິ້ນ ຂ້ອຍນະ ຂ້ອຍເປັນຄົນແບບວ່າ ຊິໄປສົ່ງຫຼານມາແລ້ວ ກໍຊິມັກມາເຮັດວຽກເຮັດງານຢູ່ໃນເຮືອນໃນຊານ. ໂດຍ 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 ໂດຍ. ປະຈຳວັນຢູ່ໃນເຮືອນ. ອໍ. ຂ້ອຍບໍ່ມັກຫຼິ້ນ ຂ້ອຍບໍ່ມັກໄປທ່ຽວ ແລ້ວເບຍກະຍາມເປັນວຽກເປັນງານ ເຂົາເຈົ້າວ່າມາກິນກະກິນໄດ້ ກະກິນກະແບບ ພໍແບບວ່າເຮົາກະເຂົ້າສັງຄົມນຳໝູ່ໄດ້ ພໍເລັກໆນ້ອຍໆຫັ້ນນະ ເຮົາກະ ເພາະວ່າອີກຢ່າງເຮົາກະມີລູກມີຫຼານເນາະ ເຮົາກະກິນເລັກໆນ້ອຍໆ ເຮົາກະບອກວ່າ ຂ້ອຍໄປອັນຮັບຫຼານກ່ອນເດີ. ຂ້ອຍກໍບໍ່ໄດ້ນັ່ງນຳໝູ່ແບບຈົນວ່າຮອດຄ່ຳຮອດມືດຫັ້ນນະ. ບໍ່ມີ ແຕ່ວ່າເຮົາພັດຢູ່ກັບຫຼານນ້ອຍສອງຄົນ ເຮົາກໍຄິດຢ້ານເນາະ ເຮົາພັດແມ່ຍິງຫັ້ນນະ. ໂດຍ ບັດຫຼານກໍຍັງນ້ອຍ. ໂດຍ ບັດສົມມຸດວ່າໄປກິນມືດກິນຄ່ຳມາ ບັດຈັກຊິເປັນແນວໃດ ບັດສົມມຸດວ່າເນາະ ເຮືອນໄປເຮືອນແຄມທາງ ຢ້ານ. ເຂົ້ານ້ຳຈຳປາເດ້ເອື້ອຍ ທາງເອື້ອຍເຮັດໄຮ່ເຮັດນາບໍ່? ມີນາ ແຕ່ບໍ່ມີຄົນພາເຮັດ ແລ້ວກໍເລີຍລູກສາວບໍ່ໃຫ້ເຮັດ ແລ້ວກໍເລີຍໄດ້ຊື້ກິນ. ເດືອນໜຶ່ງໄປຈັກສອບເອື້ອຍ? ເຂົ້າຫັ້ນ. ໂດຍ ສົມມຸດວ່າເຮົາຊື້ເປົາໜຶ່ງ 50 ໂລ ກໍກຸ້ມຮອດ 2-3 ເດືອນພຸ້ນແຫຼະ ແນວສອງຄົນ ຂ້ອຍກັບຫຼານນ້ອຍເນາະ. ໂດຍ ໂດຍ ກໍຖືວ່າບໍ່ເປືອງຄ່າເຂົ້າ ບໍ່ເປືອງເນາະ. ແມ່ນ. ໂອ້ ເພາະວ່າສອງຄົນກິນກັບຫຼານນ້ອຍ. ແມ່ນ. ປະຢັດສຸດແຫຼະຂ້ອຍກໍໄດ້. ໂດຍ ບັດນີ້ໃນກໍລະນີທາງຜູ້ຊາຍ ຫຼືວ່າທາງຜູ້ບ່າວເພິ່ນນີ້ເນາະ ເພິ່ນເຫັນຄລິບນີ້ ແລ້ວເພິ່ນຢາກມາຫຼິ້ນມາທ່ຽວເດ້ ສາມາດມາໄດ້ບໍ່? ໄດ້ ບໍ່ເປັນຫຍັງ ຍິນດີຕ້ອນຮັບ. ໂອ້ ບໍ່ໄດ້ຈຳກັດວ່າ ບໍ່ ເຈົ້າມາຂ້ອຍບໍ່ຕ້ອນຮັບ ບໍ່ຕ້ອນຮັບໄດ້ເບິດ. ໂດຍ ບໍ່ໄດ້ລັງກຽດນະ ເວົ້າແລ້ວລະກະ. ແມ່ນໆ ເຮົາມາເບິ່ງຕົວຈິງກັນເລີຍເນາະ. ໂດຍ ເຮົາມາເຫັນກັນຕົວຈິງເລີຍ ຈັ່ງສະບາຍແມ່ນບໍ່ລະ? ແມ່ນ. ທາງເອື້ອຍເພິ່ນຄືຊິບໍ່ປະຕິເສດດອກ ເພາະວ່າມາຫຼິ້ນມາຫົວກັນເລີຍເນາະ. ໂດຍ ໃນກໍລະນີທີ່ທາງຜູ້ບ່າວເນາະ ເພິ່ນເຫັນຄລິບນີ້ຫັ້ນນະ ໂດຍ ແລ້ວເພິ່ນຢາກທຳຄວາມຮູ້ຈັກກັບເອື້ອຍ ເອື້ອຍຫຼິ້ນຫຍັງເປັນຫຼັກຊະ? ຂ້ອຍກໍຫຼິ້ນເຟສ ແລ້ວກໍຫຼິ້ນລາຍ ວັອດແອັບ ຂ້ອຍຫາກໍອັບເດດ. ໂດຍ ກໍຄືທາງເອື້ອຍນີ້ພ້ອມແຈກທັງສາມຊ່ອງທາງບໍ່? ໂດຍ ທັງສາມຊ່ອງທາງ ກໍຄືບໍ່ໄດ້ມີການປິດບັງຫຍັງເລີຍເນາະ. ແມ່ນ ແລ້ວກໍບໍ່ໄດ້ສະກັດກັ້ນຫຍັງໄວ້ເລີຍ. ໂດຍ ໃນການທີ່ເປີດໃຈນີ້ ທາງເອື້ອຍເປີດໃຈ 100% ບໍ່? ໂດຍ ຮ້ອຍເລີຍ. ຮ້ອຍເລີຍ. ໂດຍ ເພາະວ່າບາງຄົນນີ້ນະ ອາຍຸ 50 ຫຼືວ່າ 60 ປາຍ ເພິ່ນກະຫວັງຢາກໄດ້ເມຍເປັນແບບຕັ້ງຫຼັກປັກຖານ ແບບອາຍຸຫຼາຍສ່ຳເອື້ອຍນີ້ແຫຼະ ບາງຄົນເພິ່ນກໍມັກວ່າຊັ້ນແຫຼະເນາະ. ໂດຍ ເພິ່ນຊິມັກແບບນີ້ຫັ້ນນະ. ໂດຍ ກໍຄືທາງເອື້ອຍນີ້ອາຍຸກະຖືວ່າຫຼາຍຢູ່ເນາະ. ແມ່ນ 45 ປີ 45 ປີ ກໍຄືຊິບໍ່ຕົວະບໍ່ຕົ້ມເພິ່ນເອື້ອຍເນາະ. ແມ່ນ. ທາງເອື້ອຍມັກຜູ້ບ່າວອາຊີບຫຍັງ? ລາຊະການບໍ່? ແມ່ນ. ຕ້ອງມັກຜູ້ບ່າວ ແບບລາຊະການ ຫຼືວ່າເຂົາເຈົ້າເຮັດວຽກທົ່ວໄປນີ້ກະບໍ່ໄດ້ຈຳກັດຫັ້ນນະ. ອໍ ກໍວ່າດອກວ່າຊິເຈາະຈົງວ່າ ເອົາຜູ້ບ່າວແບບ ເຈົ້າມີໜ້າທີ່ລາຊະການເດີ ແບບນັ້ນນີ້ນັ້ນ ແບບລາງເທື່ອລະຜູ້ບ່າວເຂົາເຈົ້າເຮັດວຽກແບບທົ່ວໄປເນາະ ຄືເຈາະຄືເຈີໄປ ເຮົາກໍບໍ່ຮູ້ຫັ້ນນະ. ຄັນວ່າເລື່ອງອາຊີບການງານຂອງເພິ່ນນີ້ ທາງເອື້ອຍກໍບໍ່ໄດ້ຕິເນາະ. ແມ່ນ ບໍ່ໄດ້ຈຳກັດເນາະ ກໍສາມາດຮັບໄດ້ເລີຍເນາະ. ໂດຍ ອໍ ບາງຄົນກໍບອກວ່າຕ້ອງເອົາອາຊີບ ໜ້າທີ່ການງານລາຊະການເດີ ເພາະວ່າຂ້ອຍກໍເປັນຄົນແບບວ່າ ໂອ້ຍ ເວົ້າງ່າຍໆ ຂ້ອຍກໍເປັນຄົນແບບມີໜ້າມີຕາແດ່ແບບຊີ້ ທາງເອື້ອຍກໍຄືບໍ່ໄດ້ຕິໂຕນີ້ເນາະ. ບໍ່ ຂ້ອຍບໍ່ໄດ້ຕິດອກ ແບບວ່າຂ້ອຍມີໜ້າມີຕາໃນສັງຄົມ ບໍ່ ສູ່ຄົນເຮົາ ສົມມຸດວ່າເຮົາມາເອົາກັນເນາະ ເວົ້າຫຼັກໆ ເຮົາພ້ອມກັນເຮັດຫາ ມັນກໍຄ່ອຍມີມາເອງມັນຫັ້ນນະ. ເຮົາບໍ່ໄດ້ຈຳເປັນແບບວ່າ ຂ້ອຍຄົນມີໜ້າມີຕາແລ້ວ ເຈົ້າກໍຕ້ອງ ສະຖານະເຈົ້າຕ້ອງວ່າ ເຈົ້າອັນຢູ່ໃນລາໃນການ ບໍ່ແມ່ນ. ໂດຍ ລາງເທື່ອເຂົາເຈົ້າເຮັດວຽກຕ່າງຫາກ ເຂົາມີເງິນມີຄຳຫຼາຍ ເຮົາກໍບໍ່ຮູ້ອັນນີ້. ໂດຍ ເຮົາກໍບໍ່ໄດ້ແມ່ນຊິເຈາະຈົງວ່າເອົາຄົນຢູ່ໃນລາຊະການເດີຢ່າງດຽວ ມັນຊັ້ນເຂົາເຈົ້າກໍບໍ່ໄດ້ເມຍເບິດທຸກຄົນ ຄັນເຮົາໄປເຈາະຈົງເອົາແບບນັ້ນຫັ້ນ. ແມ່ນເນາະ. ຫັ້ນນະ. ທາງເອື້ອຍໄປທ່ຽວຝັ່ງໄທກໍໄດ້ບໍ່ນີ້? ໄດ້ ໄດ້. ບັດເອື້ອຍມີບໍ່? ມີ ເພາະວ່າເອື້ອຍລົງໄປເຮັດງານຢູ່ໄທກະ. ໂອ້ ກໍຄືວ່າມີແລ້ວ. ແມ່ນ. ມີຄົບເບິດເນາະ. ມີຄົບເບິດ. ໂອ້ ກໍຄືບໍ່ໄດ້ຕິເລີຍ. ແມ່ນ. ມີແຕ່ຖ້າວ່າທາງຝ່າຍຊາຍເພິ່ນເຫັນແລ້ວ ແລ້ວເພິ່ນຢາກໃຫ້ເອື້ອຍນີ້ໄປຫຼິ້ນໄປທ່ຽວນະ ຄືໄປໄດ້ເນາະ. ໄດ້. ລູກຫຼານຊິປະໄວ້ໃສຄັນວ່າໄປນີ້? ລູກຫຼານນີ້ຊິປະໄວ້ນຳເອື້ອຍກ່ອນກໍໄດ້. ອໍ ທາງຫຼານນີ້ເປັນຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ໂອ້ ທາງຫຼານເພິ່ນນີ້ຊິຢູ່ນຳໃຜກໍໄດ້ແມ່ນບໍ່? ແມ່ນ ຊິໄວ້ນຳນ້ອງຊາຍກໍໄດ້ ຫຼືວ່າໂທໃຫ້ພໍ່ເພິ່ນມາເອົາກໍໄດ້. ອ້າວ ພໍ່ເປັນຄົນທາງໃດພໍ່ເພິ່ນ? ພໍ່ເພິ່ນເປັນຄົນໄທດົງເຫັນ. ໂອ້ ເພິ່ນຫາກໍມາສົ່ງມື້ວານນີ້ ວັນເສົາວັນທິດ ແລ້ວເພິ່ນຊິມາເອົາມາລ້ຽງຊ່ອຍນະ. ໂອ້ ກໍຖືວ່າພໍ່ຂອງເພິ່ນກໍຖືວ່າໂອເຄຢູ່ເນາະ. ແມ່ນ ຈົນໃຫຍ່ແລ້ວຂ້ອຍຈັ່ງໄດ້ເປີດໃຫ້ພໍ່ເພິ່ນມາເອົາ. ໂດຍ ຕອນຍັງນ້ອຍໆແລ້ວຂ້ອຍບໍ່ໄດ້ໃຫ້ເອົາເມືອ. ໂດຍ ເພາະວ່າເພິ່ນຍັງບໍ່ຮູ້ຄວາມ ແລ້ວກໍເລີຍແບບ ເຮົາກໍຄິດເນາະ ຄົນເຮົາ ເຮົາລ້ຽງຫັ້ນນະ. ໂດຍ ກໍຄິດຮອດເປັນທຳມະດາເລີຍເນາະ. ແມ່ນ. ຂ້ອຍກໍບໍ່ໄດ້ສະກັດກັ້ນດອກວ່າພໍ່ລູກເຂົາມາເຈີກັນ ຂ້ອຍໃຫ້ເຈີ ແຕ່ວ່າໃຫ້ຮັກແພງລູກໂຕເອງຫັ້ນນະ. ໂດຍ ແຕ່ທາງເອື້ອຍນີ້ເນາະ ເປີດໃຈແລ້ວ ທາງຜູ້ບ່າວເພິ່ນນີ້ມີລູກຕິດ ສາມສີ່ຄົນ ໃຊ່ບໍ່ເອື້ອຍ? ຄັນສົມມຸດວ່າລູກເພິ່ນອັນໃຫຍ່ເບິດເນາະ ສາມສີ່ຄົນຕິດມາກະຄືກັນກັບລູກເຮົານີ້ແຫຼະ. ໂດຍ. ຄືລູກຂ້ອຍກະບໍ່ເຫັນບໍ່? ໂດຍ. ໃຫຍ່ເບິດ ແລ້ວກະມີຫຼານນ້ອຍ. ໂດຍ. ກະບໍ່ນ້ອຍປານໃດ 5 ປີປາຍແລ້ວ. ໂດຍ. ກະຄືວ່າໄດ້ເນາະ. ໂດຍ. ກະຄືບໍ່ໄດ້ຕິ ຮັບໄດ້. ແມ່ນ. ຊິເປັນພໍ່ຮ້າງພໍ່ໝ້າຍມາກະຮັບໄດ້ຄືເກົ່າ. ແມ່ນ. ເຮົາບໍ່ໄດ້ເຈາະຈົງດອກວ່າ ໂອ້ຍ ລູກເຈົ້າຕິດມານຳເຈົ້າ ແລ້ວກະໃຫ້ຮັກແພງກັນຫັ້ນນະ ເຖິງບໍ່ແມ່ນວ່າເຂົາມາເກີດຈາກເຮົາກະ ສົມມຸດວ່າລູກເຂົາກະ ເຮົາກະມາຄິດໃສ່ກະວ່າ ຄືກັນກັບລູກເຮົາແບບນີ້ແຫຼະ. ອໍ. ໃຫ້ແພງຄືກັນ. ໂດຍ. ຫັ້ນນະ. ໂດຍ. ແລະໃຫ້ເຂົາກະຄິດວ່າລູກຂ້ອຍກະໃຫ້ເຂົາແພງຄືກັນກັບເຂົາມາແພງຂ້ອຍຫັ້ນນະ. ເຮົາສົມມຸດວ່າເຮົາເອົາພໍ່ເຂົາໄດ້ ເຮົາກະແພງລູກເຂົາໄດ້ ເຂົາກະມາເອົາຂ້ອຍໄດ້ ກະໃຫ້ເຂົາແພງລູກຂ້ອຍໄດ້ຄືກັນຫັ້ນນະ ແບບນີ້. ໂດຍ. ມັນຈັ່ງຢູ່ນຳກັນໄດ້. ໂດຍ ໂດຍ ໂດຍ. ບໍ່ໃຫ້ຈຳແນກອີກວ່າລູກເຈົ້າລູກຂ້ອຍ ບໍ່ໃຫ້ເວົ້າ. ໂດຍ. ຫັ້ນນະ ກະຄືວ່າທາງເຈົ້ານີ້ກະຄືໂອເຄ ທັງຊິເປັນພໍ່ຮ້າງພໍ່ໝ້າຍກະສາມາດຮັບໄດ້ຄືເກົ່າເນາະ. ແມ່ນ. ໂດຍ ໂດຍ ໂດຍ. ແຕ່ໃນກໍລະນີສົມມຸດວ່າທາງຜູ້ບ່າວນີ້ບັງເອີນເພິ່ນມັກຫຼິ້ນມັກທ່ຽວນີ້ຊະເອື້ອຍ? ກະເຮົາກະຢາກໃຫ້ເຜົາໆລົງ ແລ້ວກະຜ່ອນລົງ ເຮົາກະບໍ່ວ່າດອກວ່າຊິສະກັດກັ້ນວ່າບໍ່ໃຫ້ໄປທ່ຽວໄປຫຼິ້ນແບບນີ້ນະ ກະມັນກະເປັນເລື່ອງປົກກະຕິເນາະ ເຮົາກະໄປແບບສ່ຳໜຶ່ງໄດ້ສ່ຳໜຶ່ງນີ້ແຫຼະ ກະແບບວ່າໄປເລື້ອຍໆໆ ເຮົາກະບໍ່ຢາກໄດ້ຄືກັນຫັ້ນແຫຼະ ແຕ່ເຮົາພັດເຮົາກະຍັງໝັ້ນຄົງເດ້ ເຮົາກະບໍ່ຄ່ອຍໄປໃສເດ້ຊະ ເຮົາກະ ກະຄືວ່າທາງເອື້ອຍນີ້ ໃຫ້ຫຼິ້ນເລື່ອງການຫຼິ້ນການກິນນີ້ກະຮັບໄດ້ຢູ່ ແຕ່ວ່າບໍ່ໃຫ້ຫຼິ້ນເກີນໄປເນາະ. ແມ່ນ ເພາະວ່າຂ້ອຍເຈີມາແລ້ວກັບຜົວເກົ່າ ແລ້ວຂ້ອຍເປັນຜູ້ຢາກໃຫ້ປະຫວັດສາດມັນຊ້ຳຮອຍຫັ້ນນະ. ໂດຍ. ຂ້ອຍເຄີຍເຈັບໂຕນີ້ມາແລ້ວ. ໂອ້ ເລື່ອງສູບຢາ ກິນເຫຼົ້າກິນເບຍເດ້ຊະເອື້ອຍ? ສູບຫືດສູບຢາກະ ສົມມຸດວ່າກິນກະໃຫ້ເຜົາລົງ ໃຫ້ຜ່ອນລົງກະໄຄແນ່ເນາະ. ທີ່ຜ່ານມາຜົວເກົ່າຂ້ອຍກະແບບນີ້ແຫຼະ ກິນເຫຼົ້າກິນເບຍສູບຢາຄົບເບິດ ແລ້ວກະ ຂ້ອຍບໍ່ຢາກເວົ້າໃຫ້ເວົ້າມາແລ້ວແບບມັນຕຳກັບຕົວເອງ ແບບ ໂດຍ. ມັນເຈັບແບບ ຊິໃຜກະຊິຮູ້ຫັ້ນແຫຼະ ຫົວອົກລູກຜູ້ຍິງຫັ້ນນະ. ໂດຍ ໂດຍ ໂດຍ. ຄົນເຮົາ. ໂດຍ ກະຄືເວົ້າເລີຍເນາະ ຖ້າໃຜໄປຢູ່ຈຸດນີ້ກະຄືບໍ່ຮູ້ເລີຍເນາະ. ແມ່ນ. ກະຄືທາງເອື້ອຍນີ້ທຸກຢ່າງ ເລື່ອງລາວຂອງທາງຝ່າຍຊາຍຊິເປັນຈັ່ງໃດກະຮັບໄດ້. ໂດຍ. ແຕ່ວ່າຖ້າເລື່ອງກິນເຫຼົ້າກິນເບຍນີ້ຄືຊິບໍ່ໂອເຄປານໃດແມ່ນບໍ່? ແມ່ນ ເພາະວ່າຂ້ອຍເຈີມາແລ້ວ ໂຕນີ້ແຫຼະ ຂ້ອຍກະແບບ ຂ້ອຍບໍ່ຢາກໃຫ້ປະຫວັດສາດມັນຊ້ຳຮອຍຊ້ຳສອງຫັ້ນນະ. ໂດຍ. ຄັນສົມມຸດວ່າ ຄັນເຮົາວ່າເນາະ ເຮົາບໍ່ມີສະໜິງສະແໜງ ຖ້າວ່າບໍ່ມີອີ່ຫຼີກະ ຂ້ອຍກະຊິຂໍຢູ່ໂສດຕະຫຼອດໄປເລີຍ ຂ້ອຍນະ. ໂດຍ. ຂ້ອຍນະ ແມ່ນ. ໂດຍ ໂດຍ. ແລ້ວກະມີຫັ້ນແຫຼະເອື້ອຍ ມີຫັ້ນແຫຼະ ຄົນຜູ້ຈົບຜູ້ງາມກະມີຫັ້ນແຫຼະເນາະ ບໍ່ອອກມາເປີດໃຈມື້ນີ້ກະຄືວ່າອອກມາເປີດໃຈໂລກກວ້າງ ຫຼືວ່າທາງກວ້າງເລີຍເນາະ. ໂດຍ. ຄົນທີ່ວ່າມາເບິ່ງ ຫຼືວ່າເຫັນຢາກໄດ້ເອື້ອຍເປັນຊູ້ເປັນແຟນກະມີຫຼາຍເລີຍ. ໂດຍ. ເນາະ ກະມີແຕ່ທາງເຮົານີ້ກະຊິໄດ້ເອົາເຟສ ຫຼືວ່າລາຍ ຫຼືວ່າແອັບທາງເອື້ອຍເມືອແຈກ. ໂດຍ. ໜຸ່ມໆເລີຍເນາະ. ໂດຍ. ທາງສາວນ້ອຍ ແລະ ສາວນົກຊິມີຫຍັງຖາມເພິ່ນບໍ່? ມັນກະຊິບໍ່ມີແລ້ວລະເນາະ. ເບິດແລ້ວເນາະ. ກະມີແຕ່ທາງເຮົາກະຊິໄດ້ຂໍໂຕຈົບຄລິບເນາະ ຖ້າວ່າຄຳຖາມໃດເຮົາບໍ່ຖາມກະມື້ໜ້າມື້ໃນຈະມາອັບເດດຄລິບເພິ່ນໃໝ່ເນາະ. ໂດຍ. ຄືວ່າມື້ນີ້ກະທາງເຮົາກະເອື້ອຍເພິ່ນພັກຜ່ອນເລີຍເນາະ. ໂດຍ. ໂດຍ ທາງເຮົາກະໃຫ້ເອື້ອຍເພິ່ນນີ້ສົມຮັກສົມຫວັງເອື້ອຍເດີ. ໂດຍ ສະບາຍດີ.